ສະບາຍດີທ່ານຜູ້ຊົມ, ຕ້ອນຮັບເຂົ້າສູ່ຖາມກັບແມັກ. ໃນ EP ນີ້ກໍຕາມຫົວຂໍ້ເນາະວ່າປະເທດໄທນັ້ນ ຫຼືວ່າຄົນໄທ ບໍ່ຈຳເປັນຕ້ອງໄປອິດສາໃຜເນາະ ຫຼືວ່າອິດສານັກບິນເຕະສູງຂອງກຳປູເຈຍ ເນື່ອງຈາກວ່າປັດຈຸບັນເນາະ ກໍມີຂ່າວໆທີ່ວ່າເປັນກະແສຢ່າງຮຸນແຮງຂອງການເປີດຕົວຂອງນັກບິນເຕະສູງຂະເໝນທ່ານຜູ້ຊົມ ແລ້ວກໍມີການປະທະຄາລົມກັນທາງໂຊຊຽວ ໂດຍສະເພາະກໍຄືຝັ່ງຂອງກຳປູເຈຍເນາະ ໄດ້ມີການອັດຄລິບ ແລ້ວກໍທຳນອງວ່າເຍີ້ຍເນາະວ່າໄທມີແບບນີ້ບໍ່ ຈົນລືມໄປວ່າປະເທດໄທກໍຄືມີສຸວັນນະພູມ ທີ່ວ່າເປັນສະໜາມບິນອັນດັບຕົ້ນໆຂອງອາຊຽນ ແລ້ວກໍເປັນເບີຕົ້ນຂອງໂລກທ່ານຜູ້ຊົມ ທີ່ວ່າມີຜູ້ທີ່ວ່າມາໃຊ້ບໍລິການຫຼາຍສຸດໃນໂລກທ່ານຜູ້ຊົມ. ເຊິ່ງນີ້ກໍເປັນຄລິບລ່າສຸດເນາະ ບໍ່ເທົ່າໃດວັນທີ່ຜ່ານມາ ຈາກຊ່ອງບາວໂບໂຊລາ ກໍຕ້ອງຂໍອະນຸຍາດນຳຄລິບມາປະກອບສັກເລັກນ້ອຍທ່ານຜູ້ຊົມ. ຄວາມໜາແໜ້ນເນາະ ທີ່ເຮົາຈະໄປພູດຄຸຍໂອ້ລົມກັນໃນ EP ນີ້ ກ່ຽວກັບເລື່ອງຂອງຜູ້ທີ່ເຂົ້າມາໃຊ້ບໍລິການສະໜາມບິນສຸວັນນະພູມ 50-60 ລ້ານຄົນຕໍ່ປີ ພຽງແຕ່ສຸວັນນະພູມພຽງແຕ່ແຫ່ງດຽວທ່ານຜູ້ຊົມ. ປຽບທຽບກັບກຳປູເຈຍ ສະໜາມບິນທັງໝົດຂອງປະເທດກຳປູເຈຍເນາະ ວ່າຈະແຕກຕ່າງເຖິງຂະໜາດໃດທ່ານຜູ້ຊົມ. ຖ້ຽວບິນທີ່ວ່າ 900 ກວ່າຖ້ຽວບິນຕໍ່ວັນ ທີ່ວ່າບິນລົງສະໜາມບິນສຸວັນນະພູມທ່ານຜູ້ຊົມ ບໍ່ວ່າຈະເປັນເອມິເຣດເນາະ ຈາກດູໄບ ແລ້ວກໍຈາກຊັ້ນນຳຂອງທົ່ວໂລກ ຫຼາຍໆສາຍການບິນ. ເວົ້າເຖິງສາຍການບິນແລ້ວກໍຄືອີກຕື່ມເລື່ອງໜຶ່ງ ສຸວັນນະພູມນັ້ນເປັນອັນດັບທີໜຶ່ງທ່ານຜູ້ຊົມ. ໃນຊ່ວງເດືອນກ່ອນໆນີ້ແຫຼະເນາະ ທີ່ເຮົາໄດ້ມີການລາຍງານຂ່າວກັນ ສຸວັນນະພູມກໍຄືເປັນອັນດັບທີໜຶ່ງໃນປີ 2025 ທີ່ວ່າມີສາຍການບິນນັ້ນເຂົ້າມາຫຼາຍສຸດໃນໂລກທ່ານຜູ້ຊົມ ກໍຄືສາຍການບິນຈາກທົ່ວໂລກ 113 ສາຍການບິນໄດ້ເຂົ້າມາທີ່ສຸວັນນະພູມທ່ານຜູ້ຊົມ. ເປັນເບີໜຶ່ງຂອງໂລກ, ຢ້ຳວ່າເບີໜຶ່ງຂອງໂລກທ່ານຜູ້ຊົມ, ກໍສົມຊື່ເນາະ ສຸວັນນະພູມແຫ່ງກຸງເທບ ແຫ່ງປະເທດໄທ. ແລ້ວກໍລ່າສຸດອີກຄັ້ງໜຶ່ງທ່ານຜູ້ຊົມ ທີ່ວ່າເຮັດໃຫ້ຄົນໄທນັ້ນຊື່ນໃຈເນາະ ປະມານ 2 ວັນກ່ອນທ່ານຜູ້ຊົມ ສົດໆຮ້ອນໆ ກໍຄືສະໜາມບິນສຸວັນນະພູມຖືກຍົກໃຫ້ເປັນສະໜາມບິນສີ່ດາວທ່ານຜູ້ຊົມ, ອັບເກຣດຈາກສາມດາວເປັນສີ່ດາວ ແລະ ແມັກກໍເຊື່ອວ່າອີກບໍ່ດົນເນາະ ຈະເປັນຫ້າດາວ, ເປັນໜຶ່ງໃນສະໜາມບິນຫ້າດາວທີ່ທົ່ວໂລກມີພຽງແຕ່ບໍ່ກີ່ແຫ່ງເນາະ ທີ່ຖືກຍົກໃຫ້ເປັນຫ້າດາວທ່ານຜູ້ຊົມ. ແຕ່ປັດຈຸບັນນີ້ກໍຄືສີ່ດາວລະ, ກໍຄືຖືກຈັບຈອງເນາະ ຈາກອົງກອນລະດັບໂລກທີ່ມີການປະເມີນ ຍົກລະດັບຈາກສາມດາວເປັນສີ່ດາວ. ນີ້ແຫຼະກໍຄືສະໜາມບິນລະດັບໂລກທີ່ວ່າອີກບໍ່ນານຈະເປັນຫ້າດາວຢ່າງແນ່ນອນທ່ານຜູ້ຊົມ. ມີຄວາມຈຳເປັນຫຍັງເນາະ ທີ່ຈະໄປອິດສາເຕໂຊ ທີ່ວ່າເປັນສະໜາມບິນນ້ອງໃໝ່ ທີ່ຍັງບໍ່ຮູ້ຊະຕາກຳທ່ານຜູ້ຊົມ. ແຕ່ວ່າທີ່ແນ່ໆເລີຍກໍຄືກໍ່ໜີ້ກໍ່ສິນເນາະ ໃນການມາທຳສະໜາມບິນທ່ານຜູ້ຊົມ ແລ້ວກໍເປັນໜີ້ອີກຍາວນານຫຼາຍສິບປີທ່ານຜູ້ຊົມ. ຈະມາທຽບກັບສຸວັນນະພູມທີ່ວ່າເປັນພີ່ໃຫຍ່ຂອງອາຊຽນມາແຕ່ດົນນານເນາະ ແລ້ວກໍເປັນເບີຕົ້ນຂອງໂລກທີ່ໃຫ້ບໍລິການມາຫຼາຍສິບປີທ່ານຜູ້ຊົມ ແລ້ວກໍຄວາມເປັນລະດັບໂລກນີ້ບໍ່ຕ້ອງເວົ້າເຖິງເນາະ. ສະນັ້ນ ຖ້າຈະເວົ້າວ່າຄົນໄທນັ້ນອິດສາເຕໂຊ ກໍໄປຄິດໃໝ່ເນາະ ແລ້ວກໍຖ້າຈະປຽບທຽບວ່າໄທມີແບບເຕໂຊບໍ່? ແນ່ນອນເນາະວ່າໄທບໍ່ໄດ້ມີຄືເຕໂຊ. ຍ້ອນຫຍັງ? ກໍຄືໄທບໍ່ໄດ້ມີໜີ້ຄືເຕໂຊເນາະ ແລ້ວກໍໄທມີຜູ້ໂດຍສານຫຼາຍກວ່າເຕໂຊ ເທົ່ານັ້ນມັນຕ່າງກັນ ດັ່ງຄືກັບຂະເໝນເວົ້າແນ່ນອນທ່ານຜູ້ຊົມ. ແນວເບິ່ງຂໍ້ມູນຂອງຜູ້ໂດຍສານທ່ານຜູ້ຊົມ ຂອງກຳປູເຈຍນັ້ນຈະເປັນສະໜາມບິນທັງໝົດເນາະ ກໍຄືເປັນສາມສະໜາມບິນລວມກັນ ບໍ່ວ່າຈະເປັນພະນົມເປນ, ສຽມລາດ ແລ້ວກໍສີຫະນຸວິນທ່ານຜູ້ຊົມ. ສ່ວນຝັ່ງຂອງໄທນັ້ນກໍຄືສະໜາມບິນດຽວເນາະ ກໍຄືແນ່ນອນ ທ່າອາກາດສະຍານສຸວັນນະພູມໃນກຸງເທບມະຫານະຄອນທ່ານຜູ້ຊົມ. ຂໍ້ມູນໃນປີ 2014 ເນາະ ເລື່ອງໝົດມັນກໍຕ້ອງຂໍບອກກັນວ່າ ນີ້ເປັນຂໍ້ມູນແຕ່ລະປີທີ່ວ່າມັນໃກ້ຄຽງກັບຂໍ້ມູນຄວາມເປັນຈິງ ແລະກໍຂໍ້ມູນທີ່ມີຢູ່ ເນື່ອງຈາກວ່າແນ່ນອນແຫຼະວ່າຂໍ້ມູນຈາກຝັ່ງໄທນັ້ນມັນຄົບຖ້ວນ ແລະກໍແມ່ນຢຳຊັດເຈນທຸກປີ. ຂໍ້ມູນຈາກທາງການແຫຼະເນາະ ບໍ່ວ່າຈະເປັນ AOT ເນາະ Airport of Thailand ຫຼືຈະເປັນວິກິພີເດຍທ່ານຜູ້ຊົມ ເຊິ່ງກໍແນ່ນອນ. ສ່ວນກຳປູເຈຍນັ້ນກໍຄືຂໍ້ມູນມັນອາດຈະບໍ່ແນ່ນອນ ແລ້ວກໍລະອຽດຄືກັບໄທເນາະ ເພາະເລື່ອງຂ່າວໆມັນບໍ່ໄດ້ເປີດເຜີຍກວ້າງຂວາງກັບໄທ. ສະນັ້ນ ຈຶ່ງເອົາປີທີ່ຂໍ້ມູນກຳປູເຈຍຊັດເຈນມາປຽບທຽບກັບຂອງສຸວັນນະພູມທ່ານຜູ້ຊົມ. ເຊິ່ງໃນປີ 2014 ລວມທັງສະໜາມບິນທັງໝົດກຳປູເຈຍເນາະ ມີຜູ້ມາໃຊ້ບໍລິການປະມານ 5.73 ລ້ານຄົນ ຫຼືວ່າ 5,730,000 ຄົນທ່ານຜູ້ຊົມ ທັງໝົດໃນກຳປູເຈຍ. ແຕ່ວ່າສຸວັນນະພູມໃນປີນັ້ນ ພຽງແຕ່ສຸວັນນະພູມແຫ່ງດຽວທ່ານຜູ້ຊົມ 46.42 ລ້ານຄົນ ຫຼືວ່າ 46,420,000 ຄົນ ທ່ານຜູ້ຊົມ. 5 ລ້ານກວ່າຄົນກັບ 46 ລ້ານກວ່າຄົນເນາະ ຕ່າງກັນເກືອບ 10 ເທົ່າ. ນີ້ແຫຼະກໍຄືພຽງແຕ່ສຸວັນນະພູມພຽງແຕ່ແຫ່ງດຽວ ຍັງບໍ່ນັບພູເກັດ ຫຼືວ່າສະໜາມບິນຕ່າງໆ ທ່ານຜູ້ຊົມ. ຖ້ານັບມາລວມກັນມັນຄົງຈະຂາດລອຍແບບທີ່ວ່າທຽບບໍ່ໄດ້ເນາະ. ແມ້ແຕ່ເອົາສຸວັນນະພູມພຽງແຕ່ແຫ່ງດຽວກໍທຽບບໍ່ໄດ້ແລ້ວທ່ານຜູ້ຊົມ ເກືອບ 10 ເທົ່າ. ແລ້ວກໍຕໍ່ມາຄືໃນປີ 2017 ກຳປູເຈຍນັ້ນ 8.8 ລ້ານຄົນ, ສຸວັນນະພູມ 60 ລ້ານຄົນ ທ່ານຜູ້ຊົມ ເກືອບ 10 ເທົ່າ. 2018 ກໍຄືກຳປູເຈຍ 10 ລ້ານຄົນ, ສຸວັນນະພູມ 63 ລ້ານຄົນ ທ່ານຜູ້ຊົມ. ແລະກໍລ່າສຸດຂໍ້ມູນໃນປີ 2024 ຂອງຂະເໝນນັ້ນ 6.24 ລ້ານຄົນ ຫຼືວ່າ 624,000 ລ້ານຄົນ. ແຕ່ວ່າຂອງ ຂໍອະໄພ 6,240,000 ຄົນ ທ່ານຜູ້ຊົມ ຂອງກຳປູເຈຍເນາະ 6,240,000 ຄົນ ຫຼືວ່າ 6 ລ້ານກວ່າຄົນໃນປີ 2024 ຂອງຂະເໝນ. ສຸວັນນະພູມນັ້ນກໍຄື 62 ລ້ານກວ່າຄົນ ທ່ານຜູ້ຊົມ 10 ເທົ່າຕົວເນາະ 6 ລ້ານກວ່າຄົນກັບ 62 ລ້ານກວ່າຄົນ ກໍຄືຕ່າງກັນ 10 ເທົ່າຕົວ. ສຳລັບຜູ້ທີ່ເຂົ້າມາໃຊ້ບໍລິການສະໜາມບິນໃນກຳປູເຈຍ ແລະກໍຜູ້ທີ່ເຂົ້າມາໃຊ້ບໍລິການສະໜາມບິນໃນສຸວັນນະພູມພຽງແຕ່ແຫ່ງດຽວ ທ່ານຜູ້ຊົມ. ແນ່ນອນເນາະວ່າມັນຂາດລອຍ ແລ້ວກໍແຕກຕ່າງກັນຢ່າງສິ້ນເຊີງ. ກຸງເທບກໍຄືເປັນເມືອງທີ່ນັກທ່ອງທ່ຽວເຂົ້າມາຫຼາຍສຸດອັນດັບທີໜຶ່ງຂອງໂລກ ແຊງໜ້າປາຣີສ ທ່ານຜູ້ຊົມ. ສະນັ້ນ ຖ້າຈະມາເວົ້າວ່າ ໄທອິດສາເຕໂຊເນາະ ໄທມີຄືເຕໂຊບໍ່? ໃຫ້ຂະເໝນຄິດໃໝ່ເນາະ. ແມ່ນແຕ່ຂໍເວົ້າອີກເລື່ອງໜຶ່ງກໍຄື ສະໜາມບິນເນາະ ໃຫຍ່ນ້ອຍນີ້ມັນບໍ່ສຳຄັນ. ຖ້າຈະເວົ້າເລື່ອງຄວາມໃຫຍ່ ສຸວັນນະພູມກໍບໍ່ແພ້ເຕໂຊຢູ່ແລ້ວ. ເລື່ອງຂອງຄວາມທັນສະໄໝ ແນ່ນອນວ່າເຕໂຊສ້າງໃນປີ 2025 ດ້ວຍທຶນຈີນ ແລ້ວກໍສີມືຈີນເນາະ. ຕ້ອງຍອມຮັບວ່າມີຄວາມເປັນປີ 2025 ແມ່ນບໍ່? ຖ້າເອົາຕົງໆເນາະ ກໍຄືເປັນສະໜາມບິນທີ່ປີລ່າສຸດຫັ້ນແຫຼະເນາະ ປີ 2025. ເລື່ອງນີ້ເຮົາກໍບໍ່ຖຽງເນາະ ແຕ່ວ່າຖ້າເວົ້າເລື່ອງຂອງຄວາມຄຸ້ມຄ່າ ເລື່ອງຂອງຄວາມ ຈະວ່າດີໆ ກໍຄືການໃຊ້ງານແມ່ນບໍ່? ເລື່ອງຂອງມາດຕະຖານ ເລື່ອງຂອງຄວາມໝັ້ນຄົງ ສຸວັນນະພູມກໍຄື 60 ກວ່າລ້ານຄົນ ທ່ານຜູ້ຊົມ. ຕິດຕາມໄປເບິ່ງວ່າເຕໂຊຈະມີຈັກລ້ານຄົນ ຈະມີຈັກຖ້ຽວບິນທີ່ວ່າເຂົ້າມາໃຊ້ບໍລິການ ທ່ານຜູ້ຊົມ ກໍຕ້ອງຕິດຕາມກັນຕໍ່ໄປເນາະ. ຈະເປັນການສ້າງ ການກໍ່ໜີ້ ແລ້ວກໍເຈັງ ຫຼືວ່າບໍ່ຄຸ້ມທຶນຫຼືບໍ່ ທ່ານຜູ້ຊົມ ສຳລັບສະໜາມບິນເຕໂຊເນາະ. ອັນນີ້ຄືສ່ວນສຳຄັນທີ່ສຸດເນາະ. ຖ້າເວົ້າເລື່ອງຄວາມໃຫຍ່ ສະໜາມບິນສຸວັນນະພູມກໍບໍ່ແພ້. ຖ້າເວົ້າເຖິງຄວາມສວຍງາມ ກໍຕາມຍຸກຕາມສະໄໝ ທ່ານຜູ້ຊົມ. ຄວາມທັນສະໄໝ ສະໜາມບິນສຸວັນນະພູມກໍຄົບຄັນຢູ່ແລ້ວ ເປັນສະໜາມບິນລະດັບສີ່ດາວ ທ່ານຜູ້ຊົມ. ທີ່ສຳຄັນກໍຄືເລື່ອງຂອງຜູ້ທີ່ມາໃຊ້ບໍລິການ ທ່ານຜູ້ຊົມ ຜູ້ທີ່ຈະເຂົ້າມາບິນ ຜູ້ທີ່ຈະມາໃຊ້ບໍລິການ ຫຼືວ່ານັກທ່ອງທ່ຽວຈະເຂົ້າມາ ອັນນີ້ແຫຼະຄືໂຕສຳຄັນທີ່ຈະຊີ້ວັດ ທ່ານຜູ້ຊົມ. ເຊິ່ງແນ່ນອນເນາະວ່າຫ່າງຈາກສຸວັນນະພູມຫຼາຍ ສຸວັນນະພູມ 60 ກວ່າລ້ານ. ລອງຖ້າເບິ່ງເຕໂຊເນາະວ່າຈະເຖິງເຄິ່ງໜຶ່ງຫຼືບໍ່. ໂອ້ ເຄິ່ງໜຶ່ງມັນຫຼາຍເກີນໄປ ທ່ານຜູ້ຊົມ. ເຄິ່ງໜຶ່ງກໍຄື 30 ລ້ານເນາະ. ເອົາເປັນວ່າເຕໂຊຈະເຖິງ 10 ລ້ານຄົນຫຼືບໍ່ ຕ້ອງຕິດຕາມຕໍ່ໄປ ທ່ານຜູ້ຊົມ. ແຕ່ວ່າບອກເລີຍວ່າຫ່າງກັນຫຼາຍ ບໍ່ມີຄວາມຈຳເປັນທີ່ວ່າໄທຈະໄປອິດສາເຕໂຊຢ່າງແນ່ນອນ. ນັ້ນກໍຄືເລື່ອງຂອງຜູ້ໂດຍສານເນາະ ທີ່ວ່າປຽບທຽບກັນ ເນື່ອງຈາກວ່າເຕໂຊນັ້ນເພິ່ງຈະເປີດບໍລິການເນາະ ຍັງບໍ່ມີຂໍ້ມູນຜູ້ໂດຍສານ ຈຶ່ງເອົາສະໜາມບິນທັງໝົດກຳປູເຈຍທີ່ຜ່ານໆມາເນາະ ມາປຽບທຽບກັບສຸວັນນະພູມ ກໍປາກົດວ່າຂາດລອຍ. ເຊິ່ງເຊື່ອວ່າເຕໂຊໂອເຄແຫຼະວ່າຈະຍົກລະດັບຜູ້ໂດຍສານ ແຕ່ວ່າກໍບໍ່ໜ້າເກີນ 10 ລ້ານເນາະ ເຊິ່ງກໍຫ່າງຈາກສຸວັນນະພູມຫຼາຍ ທ່ານຜູ້ຊົມ. ກໍເຄຍເນາະ ຈົບໄປສຳລັບເລື່ອງຂອງຜູ້ໂດຍສານທີ່ວ່າເຂົ້າມາໃຊ້ບໍລິການກັບຂະເໝນທີ່ບອກວ່າ ໄທມີຄືເຕໂຊບໍ່ ໄທອິດສາເຕໂຊ ອັນນີ້ກໍເຄຍຈົບໄປເນາະ. ຕໍ່ມາຄືເລື່ອງຂອງສະໜາມບິນສີ່ດາວ ທ່ານຜູ້ຊົມ. ເຊິ່ງໃນວັນທີ 16 ກັນຍາ ປີ 2568 ຫຼືວ່າ 2 ວັນທີ່ຜ່ານມາ ໃນວັນທີ 16 ກັນຍາ ປີ 2568 ຫຼືວ່າ 2 ວັນທີ່ຜ່ານມາ ທາງ AOT ຫຼືວ່າ Airport of Thailand ໄດ້ກ່າວວ່າ ທ່າອາກາດສະຍານສຸວັນນະພູມ ໄດ້ຮັບການຍົກລະດັບຈາກທ່າອາກາດສະຍານລະດັບສາມດາວ ເປັນທ່າອາກາດສະຍານລະດັບສີ່ດາວ ທ່ານຜູ້ຊົມ. ຈາກການປະກາດຂອງ Skytrax ເນາະ ເຊິ່ງເປັນອົງກອນທີ່ປຶກສາດ້ານການຈັດອັນດັບຄຸນນະພາບຂອງສະໜາມບິນ ແລະກໍທ່າອາກາດສະຍານຊັ້ນນຳຂອງໂລກ ທ່ານຜູ້ຊົມ ຈາກສະຫະລັດ ຈາກສະຫະລາຊະອານາຈັກ ຫຼືວ່າຈາກປະເທດອັງກິດ ທ່ານຜູ້ຊົມ, ເມື່ອວັນທີ 12 ກັນຍາທີ່ຜ່ານມາ ກໍຄືມີການປະເມີນ ແລ້ວກໍປະກາດໃນວັນທີ 12 ກັນຍາທີ່ຜ່ານມາເນາະ, ແລ້ວກໍທາງ AOT ກໍໄດ້ປະກາດໃຫ້ຊາວໄທຮູ້ໃນວັນທີ 16 ກັນຍາ ຈາກອົງກອນລະດັບໂລກ ກໍຄື Skytrax ເນາະ, ຈາກສະໜາມບິນສາມດາວ ໃຫ້ເປັນສະໜາມບິນສີ່ດາວ ທ່ານຜູ້ຊົມ. ແລະກໍແນ່ນອນເນາະວ່າຈະມີການຜັກດັນໃຫ້ເປັນສະໜາມບິນຫ້າດາວໃນອະນາຄົດອັນໃກ້. ແນ່ນອນ ສະໜາມບິນທີ່ມີຜູ້ມາໃຊ້ບໍລິການເປັນເບີຕົ້ນໆເນາະ, ສະໜາມບິນທີ່ຕັ້ງຢູ່ໃນກຸງເທບ ທີ່ວ່າເປັນເມືອງທ່ອງທ່ຽວອັນດັບໜຶ່ງຂອງໂລກ ທີ່ວ່າມີຜູ້ເດີນທາງເຂົ້າມາຫຼາຍທີ່ສຸດ ແຊງໜ້າປາຣີສ, ເຊິ່ງບໍ່ເກີນຄວາມສາມາດເນາະ ທີ່ຈະເປັນສະໜາມບິນຫ້າດາວ. ຖ້າມີການ ບໍ່ຕ້ອງໃຊ້ຄຳວ່າຖ້າມີການເນາະ, ເວົ້າໄດ້ວ່າປັດຈຸບັນກໍມີການປັບປຸງ ແລ້ວກໍອັບເກຣດຢູ່ເລື້ອຍໆ ເລື່ອງຂອງອາຄານຜູ້ໂດຍສານ ແລ້ວກໍເລື່ອງຂອງຣັນເວຕ່າງໆ ແມ່ນບໍ່? ເຊິ່ງຖ້າໂຄງການພວກນີ້ເສັດສຳເລັດຄົບຖ້ວນເນາະ ກໍຈະກາຍເປັນສະໜາມບິນຫ້າດາວຢ່າງແນ່ນອນ ທ່ານຜູ້ຊົມ. ກໍຕິດຕາມກັນໄປໃນອະນາຄົດຂ້າງໜ້າ ເຊິ່ງໜ້າຈະບໍ່ໄກເນາະ ອະນາຄົດອັນໃກ້ຢ່າງແນ່ນອນ ກໍຄືສຸວັນນະພູມຈະເປັນສະໜາມບິນຫ້າດາວ. ແລ້ວກໍອີກເລື່ອງສຸດທ້າຍເນາະ ທີ່ຈະຕອກຍ້ຳໃຫ້ຊາວຂະເໝນຮູ້ວ່າ ໄທເນາະ ບໍ່ມີຄວາມຈຳເປັນທີ່ຈະໄປອິດສາເຕໂຊເລີຍ, ກໍຄືໃນຊ່ວງວັນທີ 21 ກໍລະກະດາຄົມ ຫຼືວ່າ 21 ເດືອນ 7 ທີ່ຜ່ານມາ ທ່ານຜູ້ຊົມ, ປະມານ 2 ເດືອນທີ່ຜ່ານມາ, ເຊິ່ງສຸວັນນະພູມນັ້ນກໍມີການປະກາດເນາະ ຈາກການສຳຫຼວດຂອງ Billion Map ໃຫ້ສະໜາມບິນສຸວັນນະພູມເປັນອັນດັບທີໜຶ່ງຂອງໂລກ ທ່ານຜູ້ຊົມ, ກໍຄືມີສາຍການບິນຫຼາຍທີ່ສຸດໃນໂລກ ກໍຄື 113 ສາຍການບິນທີ່ໃຫ້ບໍລິການໃນສະໜາມບິນສຸວັນນະພູມ ທ່ານຜູ້ຊົມ. ອັນດັບທີສອງກໍຄືທ່າອາກາດສະຍານປາຣີສ ຊານເດໂກ ປາຣີສເນາະ, ຈຳນວນ 105 ສາຍການບິນສຳລັບປາຣີສ. ສຸວັນນະພູມກໍຄື 113 ສາຍການບິນ. ແລ້ວກໍໃນອາຊຽນກໍມີທ່າອາກາດສະຍານສິງກະໂປຊາງິເນາະ ຈຳນວນ 82 ສາຍການບິນ ທີ່ວ່າເປັນອັນດັບທີສອງຂອງອາຊຽນ ເປັນລອງຈາກສຸວັນນະພູມຂອງປະເທດໄທ. ກໍປະມານນີ້ທ່ານຜູ້ຊົມ ສຳລັບເລື່ອງລາວຂອງໃນ EP ນີ້ ເຊິ່ງຈາກທີ່ແມັກໄດ້ເວົ້າມາທັງໝົດເນາະ ຈາກການທີ່ເຮົາຄິດ ແລ້ວກໍວິເຄາະ ແລ້ວກໍບໍ່ມີຄວາມຈຳເປັນເນາະ ທີ່ວ່າໄທ ຫຼືວ່າຄົນໄທນັ້ນຈະໄປອິດສາສະໜາມບິນເຕໂຊຂອງກຳປູເຈຍເນາະ. ນອກຈາກຈະເປັນຊາວກຳປູເຈຍເອງທີ່ວ່າມີການເຮີເນາະ ຮຶກເຫີມສະໜາມບິນໃໝ່ ແລ້ວກໍຄິດໄປເອງວ່າຄົນໄທນັ້ນຈະອິດສາເນາະ. ອັນທີ່ຈິງແລ້ວກໍຄືເລື່ອງຂອງຄວາມເປັນລະດັບໂລກ, ຄວາມທັນສະໄໝ ແລ້ວກໍການບໍລິການທີ່ວ່າສະດວກສະບາຍ ກໍຄືສຸວັນນະພູມກໍພຽບພ້ອມຢູ່ແລ້ວທ່ານຜູ້ຊົມ. ນອກຈາກສຸວັນນະພູມແລ້ວກໍຍັງມີອີກຫຼາຍໆຢ່າງເນາະ ບໍ່ວ່າຈະເປັນພູເກັດຕ່າງໆ ເຊິ່ງສຸວັນນະພູມບໍ່ຈຳເປັນຕ້ອງໄປອິດສາຂະເໝນຢ່າງແນ່ນອນເນາະ. ຈາກສິ່ງທີ່ແມັກໄດ້ກ່າວມາ ເປັນອັນດັບທີໜຶ່ງຂອງໂລກ, ມີສາຍການບິນທີ່ເຂົ້າມາໃຫ້ບໍລິການຫຼາຍທີ່ສຸດ ແລ້ວກໍ 60 ລ້ານກວ່າຄົນທີ່ເຂົ້າມາໃຊ້ບໍລິການສະໜາມບິນສຸວັນນະພູມທ່ານຜູ້ຊົມ ແລ້ວກໍເປັນສະໜາມບິນສີ່ດາວທີ່ວ່າໃນສາຍຕາຂອງອົງກອນລະດັບໂລກທ່ານຜູ້ຊົມ ເຊິ່ງບໍ່ຈຳເປັນທີ່ຈະໄປອິດສາເຕໂຊທີ່ເປັນນ້ອງໃໝ່ເນາະ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ມີຄວາມເຫັນຕົວໃດ ຈະມາແລກປ່ຽນພູດຄຸຍກັນ ກໍເຕັມທີ່ທີ່ກ້ອງຄອມເມັນ. ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.